ກາບທັກທາຍສະບາຍດີທຸກຜູ້ທຸກຄົນເນາະ, ມາພົບມາພໍ້ກັບບຸນທ່ຽງອີກເຊັ່ນເກົ່າເຊັ່ນເຄີຍທຸກຄົນ ແລະ ສະເພາະມື້ນີ້ກໍຖືວ່າຊິພາທຸກຄົນມາເບິ່ງການປູກມັນເນາະທຸກຄົນເນາະ. ກໍຖືວ່າຜ່ານໄປຄາວດຽວເນາະທຸກຄົນເນາະ, ຖືວ່າຮອດລະດູການປູກມັນອີກແລ້ວ. ຖືວ່າຊ່ວງນີ້ເປັນຊ່ວງປູກເນາະ, ເຮົາຊິມາຖ່າຍໃຫ້ເບິ່ງບັນຍາກາດໃນການປູກມັນເນາະ ແລະ ວິທີປູກມັນ. ເພາະວ່າວານນີ້ຝົນຕົກເນາະທຸກຄົນເນາະ, ຝົນຕົກ ຝົນຕົກແຮງເຕີບວານນີ້. ຖືວ່າເຮົາກໍປູກແຕ່ວານນີ້ພຸ້ນແຫຼະ, ແຕ່ວ່າບໍ່ໄດ້ຖ່າຍໃຫ້ທຸກຄົນເບິ່ງເນາະ, ເພາະວ່າກໍຟ້າວວຽກແດ່ ຟ້າວຝົນແດ່ ເລີຍບໍ່ໄດ້ຖ່າຍ. ມື້ນີ້ເນາະ ກໍຖືວ່າເຮົາຕັດໄວ້ຫຼາຍເຕີບທຸກຄົນເອີຍ ລຳມັນ. ດຽວຊິພາກັນໄປຂຶ້ນໄປເບິ່ງການປູກມັນມື້ທຳອິດ ໄປເບິ່ງນຳກັນເດີທຸກຄົນ. ຖືວ່າຊິຂົນຂຶ້ນໄປ ຊິເອົາເຄື່ອງຕັດລຳມັນນີ້ຂຶ້ນໄປນຳມື້ນີ້ ເພາະວ່າລຳມັນເຮົາປະໄວ້ເທິງສວນເນາະ ຫຼາຍເຕີບ. ໂອ້ ຫຼາຍສິ່ງຫຼາຍຢ່າງມື້ນີ້ທຸກຄົນເອີຍ, ຖືວ່າຊຸນລະມຸນເນາະ, ຖືວ່າຊິໄດ້ຂົນໄປຫຼາຍ, ຊິຂົນທັງລຳມັນຂຶ້ນໃສ່ລົດໄຖ ແລະ ກໍຊິໄປເອົາຈັກສະຕິນແດ່, ມີຫຼາຍທຸກຄົນເອີຍ. ຊິເອົາຈັກສະຕິນຂຶ້ນໄປແດ່ມື້ນີ້, ມີແຕ່ວ່າຂົນຂຶ້ນໄປຫຼາຍຢ່າງຫຼາຍແນວນະມື້ນີ້. ຂົນທຸກຄົນເອີຍ, ເຂົ້າສູ່ຊ່ວງຂົນ, ແຕ່ວ່າຂົນເອົາເຄື່ອງອຸປະກອນການໃຊ້ງານຂຶ້ນໄປປູກເນາະ ຢູ່ສວນ ຫຼາຍຢ່າງຫຼາຍແນວ. ມື້ນີ້ວ່າຊິຂຶ້ນແຕ່ເຊົ້າ ອາດຈະສວຍເຕີບແຫຼະ. ເອົາຂຶ້ນມາເທິງນ້ຳ ຂຶ້ນມາແຊ່ຢູ່ພີ້ ແຊ່ແລ້ວກະປູກກັບທີ່ເລີຍ. ຢູ່ແຖວແຈ້ພຸ້ນເນາະ ປູກຫຼາຍເຕີບ ປູກຫຼາຍເຕີບແລ້ວທຸກຄົນ. ພໍຈຸນີ້ທຸກຄົນ ກໍຖືວ່າໂຕທີ່ເຮົາປູກວານນີ້ ໂຕທີ່ວ່າເວົ້າໄປໃນຕົ້ນຄລິບເນາະທຸກຄົນເນາະ ຖືວ່າຂຶ້ນມາປູກວານນີ້ໄດ້ປະມານສອງແຖວເນາະທຸກຄົນເນາະ. ຖືວ່າມາເບິ່ງວິທີການປູກກັນເລີຍທຸກຄົນເອີຍ. ຖືວ່າຂັ້ນຕອນ ແລະ ວິທີການປູກກະບໍ່ໄດ້ຫຍຸ້ງຍາກເນາະທຸກຄົນເນາະ ເພາະຖ້າເຮົາປູກຜູ້ດຽວເນາະ ກະຂຸດໄປແລ້ວກະສຽບໄປ. ໃນການຂຸດກະມີແຕ່ວ່າພຽງແຕ່ຂຸດບາດດຽວທຸກຄົນ ຂຸດແລ້ວກະງັດ ແລ້ວກະຈຸ່ມລຳມັນລົງເນາະ. ແລະ ມື້ນີ້ກະຖືວ່າມັນຫຼາຍຄົນແດ່ ກະຖືຜູ້ໜຶ່ງຂຸດ ຜູ້ໜຶ່ງສຽບ ກະບໍ່ໄດ້ຍາກທຸກຄົນເນາະ. ມາເບິ່ງຂັ້ນຕອນ ແລະ ວິທີການປູກ. ເພາະການປູກແບບນີ້ກະຖືວ່າແຕກຕ່າງກັບໂຕທີ່ເຂົາໄຖເນາະທຸກຄົນເນາະ. ໂຕທີ່ເຂົາໄຖກະອາດຈະສະບາຍ ແລະ ງ່າຍແດ່ເນາະ ແລະ ໂຕນີ້ກະຖືວ່າເຮົາບໍ່ໄດ້ໄຖເນາະ ເພາະວ່າສວນເປັນສວນບຸກເບີກໃໝ່ເນາະທຸກຄົນເນາະ. ກະຖືວ່າເຮົາຖາງ ຖືວ່າຕັດຫຍ້າແລ້ວມັນບໍ່ມີຫຍ້າບໍ່ຮົກປານໃດນະ ເຮົາກະພຽງແຕ່ປູກເລີຍເນາະທຸກຄົນເນາະ. ຖ້າວ່າມັນໃຫຍ່ຂຶ້ນແລະ ວິດຫຍ້າແລ້ວກະຖືວ່າໃສ່ຝຸ່ນໃສ່ປຸ໋ຍ ຫຼືວ່າສີດຢາຂ້າຫຍ້າ ແລ້ວກະຖືວ່າລໍຖ້າແຕ່ມັນໃຫຍ່ ຖືວ່າບໍ່ໄດ້ຫຍຸ້ງຍາກໃນການປູກແບບນີ້ເນາະ. ປູກແບບນີ້ກໍຖືວ່າຂໍ້ດີມັນກໍ ເຮົາກໍບໍ່ໄດ້ໃຊ້ງົບປະມານຫຼາຍເນາະທຸກຄົນເນາະ, ພຽງແຕ່ເຮົາຕັດລຳມັນ ແລ້ວກໍແຊ່ ແລ້ວກໍປູກເລີຍເນາະທຸກຄົນເນາະ, ບໍ່ໄດ້ຈ້າງລົດມາຍົກຄູ ຫຼືວ່າໄຖ ໄດ້ຄືກັນເນາະທຸກຄົນເນາະ. ກໍຖືວ່າເຮົາປູກປີກາຍນີ້ກໍຖອນ ກໍແຕ່ບາງຄົນເຂົາວ່າຖອນຍາກ ແຕ່ເຮົາມາຖອນກໍຖືວ່າບໍ່ໄດ້ຍາກເນາະ ເພາະວ່າມັນເປັນດິນ ອັນນີ້ກໍຖືວ່າສະບາຍຢູ່. ກໍເປັນນຳເຮົາໃສ່ຢາບຳລຸງໄດ້ກໍບໍ່ຫຍຸ້ງຍາກເນາະ, ແຕ່ວ່າໃນການຍົກຄູຍົກລ່ອງກໍງ່າຍສະບາຍກວ່າ ໄດ້ຜົນດີເນາະ. ສະເພາະດິນມື້ນີ້ກໍຖືວ່າຢາກຊຸ່ມໆເລີຍເນາະ ເພາະວ່າຝົນຕົກມາປະມານໄດ້ໜຶ່ງມື້ເລີຍທຸກຄົນເອີຍ, ຈະວ່າຟ້າວວ່າຮີບໃຫ້ປູກໃຫ້ທັນເນາະ, ຢ້ານຝົນມັນຢຸດ ຫຼືວ່າຝົນມັນເຊົາ ດິນຈະແຫ້ງ ເຮັດໃຫ້ລຳມັນຕາຍເນາະທຸກຄົນເນາະ. ເອົາເບິ່ງຂຸດບາດດຽວ ຕໍ່ກັນໃໝ່ອີກຄາບແລງທຸກຄົນເອີຍ. ຫຼັງຈາກທີ່ວ່າປູກໄປຄາບເຊົ້າເນາະ ຖືວ່າໄດ້ຫຼາຍເຕີບທຸກຄົນເອີຍ, ປູກຄາບເຊົ້າ. ອາກາດ ພາຍຫຼັງທີ່ຝົນຕົກໄດ້ປະມານໜຶ່ງມື້ເນາະ ມາປູກ ກໍຖືວ່າອາກາດຮ້ອນແຮງທຸກຄົນເອີຍ. ຄືວ່າແຫຼະເນາະ ປູກລໍຖ້າຝົນ, ປີກາຍນີ້ກໍປູກລໍຖ້າຝົນ, ປູກມັນເດືອນ 4 ເດືອນ 5 ລໍຟ້າຝົນເດືອນ 6 ຝົນຊິຕົກ. ມາຕໍ່ກັນຄາບແລງ ຖືວ່າຂຶ້ນມາຕັດລຳມັນໄວ້ຄາບແລງ, ຕັດໄວ້ແລ້ວກະມື້ອື່ນຂຶ້ນມາປູກແຕ່ເຊົ້າເນາະ, ເພາະວ່າຄາບແລງອາກາດຮ້ອນຫຼາຍທຸກຄົນເອີຍ, ອາກາດຮ້ອນຫຼາຍ ຖືວ່າປູກບໍ່ໄດ້ເນາະ. ອັນນີ້ອຸປະກອນການປູກທີ່ວ່າເກັບຂຶ້ນມາເຊົ້ານີ້ ຮ້ານຕັດລຳມັນທຸກຄົນເອີຍ, ຮ້ານຕັດລຳມັນ ກໍຖືວ່າໃຊ້ໄດ້ປີທີສາມແລ້ວ ຮ້ານຕັດລຳມັນເນາະ, ຖືວ່າເອົາໄມ້ເນາະເຮັດເນາະທຸກຄົນເນາະ, ຖືວ່າເຮັດງ່າຍໆ ເຄື່ອນຍ້າຍສຳບາຍທຸກຄົນ, ພຽງແຕ່ 5 ນາທີ 10 ນາທີກໍເຮັດແລ້ວ, ເຮັດແລ້ວກໍແກ່ຂຶ້ນມາເທິງ ເພາະວ່າລຳມັນຢູ່ລຸ່ມມັນເບິດເດ້. ໃຊ້ມາປີທີສາມແລ້ວນີ້, ມີແຕ່ໄມ້ຂອນ ໄມ້ໜຶ່ງ ແລ້ວກໍໄມ້ໄຜ່ ໄມ້ລິ້ວເນາະ, ໃຊ້ງົບປະມານພຽງແຕ່ 40-50 ເນາະ, ຊື້ຕະປູຕອກໃສ່. ຖືວ່າລຳມັນຢູ່ກອງຢູ່ໃສກະ ຖືວ່າເຮົາຊິຍ້າຍໄປເນາະ, ຍ້າຍລຳມັນໄປ ຍ້າຍຮ້ານຕັດມັນໄປຫາກອງລຳມັນ ກອງໃດທີ່ມັນຫຼາຍເນາະ. ຖືວ່າສືບຕໍ່ຄາບແລງ ຕັດລຳມັນຕໍ່, ຕັດແລ້ວກໍຊິແຊ່ໄວ້. ມາເບິ່ງນ້ຳແຊ່ກັນ, ນ້ຳຢາແຊ່ຮາກ. ປີກາຍນີ້ກໍບໍ່ໄດ້ແຊ່ ກໍຍັງເກີດເນາະ. ອັນນີ້ກໍປະສົມເທື່ອດຽວ 100 ຊີຊີ ປະສົມເທື່ອດຽວ ແລ້ວກໍແຊ່ສາມສີ່ເທື່ອແລ້ວ. ຄາດວ່າຈະແຊ່ອີກຈົນແລ້ວພຸ້ນແຫຼະ ຄາບເທິງນີ້ແຫຼະ. ມັນຊິໄດ້ຢູ່ບໍ່ ໄດ້ຢູ່ດອກເນາະ.